ພິ່ນກໍຢຸດງານ ບໍ່ໄດ້ໄປໄຖນາ. ເປັນຕັບທີສອງນີ້ ຕັບທີສອງ. ພຸ່ງນີ້ ພຸ່ງນີ້ ຕັບທີສອງ ໂອເຄ ຕີທ້າຍ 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 ວຶບ ໄດ້ເລື່ອງພີ່ນ້ອງເດີ ທາງນ້ອງໂອເຮົາ. ໄປປິດແລ້ວບໍ່? ຍັງແລ້ວ ໄປໆໆ ເລາະກ່ອນໄປ. ມີຄົນພາເລາະນະ ບໍ່ກ້າເລາະພີ່ນ້ອງເອີຍ ມື້ກີ້ນີ້ ປິດເບິດເລີຍ. ໂດຍ ໂດຍ ພີ່ນ້ອງເອີຍເນາະ ໃສລະບາດທີນີ້ ໂອ້ ໂອ້ ໃສ່ຫຼ່ຽມຮຽບຮ້ອຍເນາະ. ໂອເຄຢູ່ຫວາ ງາມຢູ່ບາດນີ້ເນາະ. ເອົາແລ້ວ ມັນກໍເບິດເທົ່ານີ້ແຫຼະພີ່ນ້ອງເອີຍ ໄມ້ມັນ ໄມ້ເສົາມັນບໍ່ແມ່ນໄມ້ເສົາຫຼ່ຽມເດ້ນີ້. ໂດຍ ເຮົາຍັງສາມາດເຮັດໃຫ້ມັນພຽງໄດ້ນີ້ເນາະ. ຫຼ່ຽມໄດ້ເນາະ. ເປັນຫຼ່ຽມໄດ້ ຄິດຢູ່ໄດ໋ພີ່ນ້ອງເອີຍເນາະ ເຮັດແນວໃດເດວະ ເອົາໄປເອົາມາເຮັດແບບນີ້ເນາະ. ບໍ່ພົ້ນສີມືຊ່າງເນາະ. ບໍ່ພົ້ນສີມືຊ່າງ. ໂອ້ ໄປໆ ເລາະເບິ່ງກ່ອນ ເລາະເບິ່ງກ່ອນ ຖືວ່າໄດ້ເລື່ອງຢູ່ໄດ໋ນີ້ພີ່ນ້ອງເອີຍເນາະ. ບໍ່ທຳມະດາ ບໍ່ທຳມະດາ. ອໍ ຫຼ່ຽມເລີຍ ຈັດໄວ້ເລີຍແມ່ນບໍ່? ຈັດເບິດແລ້ວພີ່ນ້ອງເອີຍເນາະ. ອໍ ໂຕ ເວົ້າເລື່ອງຮັບໜ້າທີ່ເປັນສະພານບຸນເດີເນາະ. ຫຼັງຈາກທີ່ຈົບ ແມ່ນໆ ຖືວ່າທາງແມ່ເພິ່ນວາງແຜນໄວ້ຢູ່ວ່າ ໂອ້ 40 ກວ່າໂລນະ. ອັນນີ້ບໍ່? ແມ່ນ. ໂອ້ ແຕ່ກໍບໍ່ຮູ້ວ່າຍາມໃດຫັ້ນນະ ແຕ່ວາງແຜນໄວ້. ອັນນີ້ຄື ໂອ້ ອັນນີ້ກໍ FC ເພິ່ນຄອມເມັນມາຢູ່ໃດ໋ ແຕ່ວ່າຢາກໃຫ້ມີຢູ່ ເພິ່ນຊິ ເອົາວ່າເນາະ ຜູ້ຫຼັກຜູ້ໃຫຍ່ ທ່ານໃດມີກ່ອນກໍສາມາດປູໄດ້ຫັ້ນນະ. ເອົາ ເບິ່ງບັນຍາກາດນຳກັນພີ່ນ້ອງເນາະ ພຸ້ນ ທັງນ້ອງໂອ ປາໂທ້ ຈັບຊ່ອຍຊ່າງປຸບປັບ ປຸບປັບ ປຸບປັບເນາະ. ບໍ່ທຳມະດາ ບໍ່ທຳມະດາ. ເອົາມາພີ້ເດີ ມາພີ້ເດີ. ໂອ້ ມາ ມາ ມາ. ຢຸດງານ ບໍ່ໄດ້ໄປໄຖນາ. ເປັນຕັບທີສອງນີ້ ຕັບທີສອງ. ພຸ່ງນີ້ ພຸ່ງນີ້ ຕັບທີສອງ ໂອເຄ ຕີທ້າຍ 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 ວຶບ ໄດ້ເລື່ອງພີ່ນ້ອງເດີ ທາງນ້ອງໂອເຮົາ. ເອົາຜ້າມາແດ່ວ່າຊັ້ນ. ເອົາ ເບິ່ງໄປນຳກັນພີ່ນ້ອງເອີຍ ເບິ່ງໄປນຳກັນ. ນ້ອງໄຊຫຼ້າກໍມາເຮັດວຽກນຳພີ່ນ້ອງເນາະ ມື້ນີ້ກໍມາເຮັດວຽກນຳ ກໍພາເບິ່ງກະເປົາ ກະເປົາເມຍບໍ່ນີ້ເນາະ. ພົກພາຂອງທັງເມຍຕິດໂຕຕະຫຼອດ ບໍ່ທຳມະດາເດ້ນີ້ເນາະ. ແມ່ນບໍ່ລະຕິ? ເອົາແລ້ວໄປຊະ. ຄືດຽວວ່າຕົວບໍ່ມັກກະຢ່າວ່າຊັ້ນ. ເບິ່ງໄປພີ່ນ້ອງເອີຍເນາະ ເບິ່ງໄປ. ໂຕນີ້ກໍແລ້ວເລີຍເນາະ ແມ່ນບໍ່? ແລ້ວເລີຍແຫຼະ. ໂອ້ ພຸ້ນ ລົງຕ່ຳໆກໍໄດ້ ຍັງຊິປາດໂຄ້ງຢູ່. ປາດເອົາລົງຕ່ຳໆໜ້ອຍໜຶ່ງກໍໄດ້ ປາດໂຄ້ງໄປສະຫຼາໃສ່. ປະມານ 10 ເຊັນ. ໄປ ເມັດ 7 ເຊັນ ບໍ່ໄດ້ສອງແຜ່ນຊ້ຳ. ເບິ່ງໄປ ບໍ່ແຫ້ງໃສ່ແລ້ວບັດນີ້ເນາະ ແຫ້ງເລັມຕໍ່ແລ້ວ. ນາ ບໍ່ຈິດຖ່າຍຟຣີເດີ ໄດ້ຍິນສຽງບໍ່ຈິດແວ່ວໆເດີ ຖ່າຍຟຣີ. 400,000 ເບິດມື້ເລີຍເຫລອ? ໂອ້ຍ ວ່າຊິເອົາໄປຈັກມື້ແລ້ວນະ. ໂອ້ ຮັບງານໂອເລີຍບໍ່ເຮີ້ຍເນາະ? ເບິ່ງໄປ ເບິ່ງໄປ ໄລ່ໄປແຕ່ຊ່ວງນີ້ແຫຼະພີ່ນ້ອງ ນ້ອງໂອກໍໄດ້ ຄັນວ່າອັນນັ້ນກວ່ານີ້ກໍບໍ່ໄດ້ແຫຼະ ເພາະວ່າການງານຢູ່ເລີນຢູ່ທີ່ນີ້ກໍຊິມີທາງອ້າຍລາວດຳເນີນການເລື່ອງການເລື່ອງງານພີ່ນ້ອງ. ຄັນວ່າຍັງບໍ່ທັນເຖິງເວລາກໍໄປໄດ້ຢູ່. 77 ເກືອບບໍ່ໄດ້ມານ້ອງໄຊຫຼ້າເນາະ. 2 ແມັດ 7 ເຊັນ. ເກືອບບໍ່ໄດ້ມາຫວາ ເກືອບແລ້ວປະກ່ອນຫວາ. ຄືວ່າບໍ່ສະບາຍໄຂ້ແດ່ລະ ເຈົ້ານະ. ເກືອບບໍ່ໄດ້ມາພີ່ນ້ອງເອີຍເນາະ ເກືອບແລ້ວປ້າເພິ່ນ. ຂາຍດີຢູ່ພີ່ນ້ອງເອີຍເນາະ. ເອົາຕໍ່ເອົາກໍໄດ້ ເອົາໄປຕໍ່ເອົາ ນັ້ນ ເພາະວ່າຈົ່ງໄວ້ມອບສອງແຜ່ນ. ສຸດແຕ່ວ່າຊ່າງປຶກສາຫາລືກັນເດີເນາະ ຊິເອົາຈັ່ງໃດດີ. ເອົາໄປຕໍ່ ຍັງບໍ່? ລາວຍັງອາຍຢູ່ບໍ່? ກະ ອ້າຍກະໄດ້ເຂົ້າໄປອ່ານເບິ່ງຄອມເມັນ FC ເພິ່ນແນະນຳຢູ່ ກະມີແຕ່ວ່າຄ່ອຍເວົ້າຄ່ອຍວ່າຫັ້ນແຫຼະເນາະ ຊ່າງແກ້ວ. ທຸກສິ່ງທຸກຢ່າງ ຮະ? ມັນກໍຊິເປັນແບບ ໃຫ້ຄິດວ່າເຮົາຫາເງິນນຳກ້ອງໃດ໋. ເອົາ ນີ້ຄືເວົ້າຄວາມຈິງໂລດເດ້ພີ່ນ້ອງເນາະ ຫາເງິນນຳກ້ອງ ບອກນ້ອງເພິ່ນນຳ. ຄັນ ເລີ່ມຫັດບໍ່ໄດ້ ເພິ່ນກ້າແລ້ວຊວນເພິ່ນມາ. ແມ່ນ ກະຊ່ອຍກັນຖ່າຍແດ່ ຊ່ວງນີ້ນ້ອງຍັງມີນັ້ນຢູ່ເນາະ ແປັບໜຶ່ງ. ເອົາ ຈັດໄປ ຈັດໄປ. ໄປເລີຍ ໄປເລີຍ ບໍ່ເປັນຫຍັງ ບໍ່ເປັນຫຍັງ. ທົນໄດ້ເນາະ ທົນໄດ້ ທົນໄດ້. ກະມີແຕ່ພະຍາຍາມຫັ້ນແຫຼະນ້ອງຊະລາ. ປັດຈຸບັນນີ້ ນະຕອນນີ້ທາງ FC ເພິ່ນກຳລັງຕິດຕາມໄດ໋. ເພາະສະນັ້ນກະ ຄັນຄຶດອັນນ່າທັນກະຈັດການໂລດ. ຄືເວົ້າແດ່ຫັ້ນແຫຼະພີ່ນ້ອງເອີຍ. ຕ່ຳລົງເດີ ຕ່ຳລົງ. ຫຼັງເທິງ ຫຼັງເທິງ ຢ່ອນລົງເລີຍ. ໂອ້ ອີກດຽວເຮົາຊິມາປ້າທຸກຄົນ. ບໍ່ ຈັບ ເຈົ້າຂີດ ເຈົ້າຂີດ ລາວໄປນາບໍ່? ມາເບິ່ງກ່ອນຕິ ຢ້ານຈັກຍາມໃດຊິໄດ້ມາບໍ່? ລາງເທື່ອລາງທີແລ້ວເດ້ ບໍ່ມີງານຕໍ່ເດ້ ບໍ່ໄດ້ມາງ່າຍເດ້ພີ່ນ້ອງເອີຍເນາະ. ຄັນຜູ້ຫຼັກຜູ້ໃຫຍ່ເພິ່ນມອບການມອບງານໃຫ້ ກໍຊິໄດ້ເຫັນທາງທີມງານຊ່າງເຮົາເລື້ອຍຢູ່ພີ່ນ້ອງເອີຍ. ຄືວ່າແຫຼະ ຄືວ່າບ່າວລາວເພິ່ນຈອງແລ້ວພີ່ນ້ອງເອີຍ. ຜູ້ໂຊກດີເຮົາຈັກຊິແມ່ນໃຜເນາະ. ກໍມ່ວນຊື່ນຄຶກຄື້ນດີເນາະ ມັນມີ ແມ່ນ ຄົນຫຼາຍ ຄົນຫຼາຍ. ຄົນຫຼາຍມາຍັງຕື່ນ ບໍ່ຄິດວ່າ ອ້າວ ປານນີ້ເດ້. ບໍ່ໄດ້ມາເນາະ ແຕ່ເຫິງແລ້ວວ່າຊັ້ນ. ບໍ່ໄດ້ພໍ້ບັນຍາກາດແບບນີ້ແຕ່ດົນ ເນາະ ບໍ່ໄດ້ພໍ້ແບບນີ້ແຕ່ເຫິງເລີຍຕິ. ມີແຕ່ ໂອ້ຍ ຍາກແລ້ວຊີວິດນີ້. ແຕ່ເກົ່າຜູ້ໃດທາງບ້ານທາດເນາະ. ເພິ່ນເຂົາ ຕັ້ງແຕ່ພຸ້ນບໍ່? ຕັ້ງແຕ່ພຸ້ນເລີຍເນາະ ຕັ້ງແຕ່ພຸ້ນແຫຼະຄົນຫຼາຍ. ນອກຈາກນັ້ນກໍມີແຕ່ເຮືອນຊານບ້ານແປ້ນເຮົາເອງເນາະ. ປາດເຄິ່ງໜຶ່ງນະ. ເອົາຊັ້ນພີ່ນ້ອງເອີຍ ຄັນວ່າຢາກເຫັນບັນຍາກາດແບບນີ້ກໍ FC ຊ່ອຍອັນນ່າເບິ່ງຊ່ອຍຊົມ ແລ້ວກໍພິຈາລະນາເບິ່ງຄອບຄົວຕໍ່ໄປພີ່ນ້ອງເນາະ. ຄັນວ່າ FC ເພິ່ນພິຈາລະນາ ໂອເຄ ວ່າຊັ້ນ ຂໍໃຫ້ມີຜູ້ໂຊກດີຕໍ່ໄປ ກະຊິໄດ້ພໍ້ກັນເລື້ອຍຢູ່ພີ່ນ້ອງເນາະ. ໂອ້ ສະບາຍເນາະ ບໍ່ໄດ້ຫາຊື້ເລີຍ. ຕາຍ ຊ່າງແກ້ວເຮັດໄປແລ້ວ ບັດນີ້ເຂົາຂາຍບໍ່ໄດ້ແລ້ວ ຊ່າງແກ້ວເຈົ້າກໍໄດ້. ຄືບອກໃຫ້ນ້ອງຈ້ອຍໄປຫາຊື້ມິກເພີດແດ່. ມິກເພີດ ແບບນີ້ແຫຼະມັນແຈ້ງກວ່າ ໃສ່ນີ້ແຫຼະມັນແຈ້ງກວ່າ. ໂອ້ຍເນາະ. ມື້ໜ້າເອົາໄປໂຄມມັນໄຟນັ້ນນະລູກ. ອັນນັ້ນຈັ່ງວ່າ ຈັບອັນໃດໄດ້ເອົາອັນນັ້ນໂລດພີ່ນ້ອງ. ເອົາ ໄປ ໄປ. ໂອ້ ແລ່ນໂຄ້ງອີກນີ້ເນາະ. ໂອ້ ສຸດຍອດພີ່ນ້ອງເອີຍ. ຮຽບຮ້ອຍເນາະ. ໂອ້ ໄດ້ເລື່ອງ ແລ່ນໂຄ້ງວ່າຊັ້ນ. ອຸປະກອນເຮົາເນາະ. ຍັງອີກດົນບໍ່ ເຈົ້າຈະໄດ້ມື້ຄ່ຳບໍ່ ບໍ່ວ່າຈະໄດ້ ເບິ່ງ ດົນເຕີບເນາະ ດົນເຕີບ ດົນເຕີບ. ກໍມີວຽກກໍເມືອກ່ອນນ້ອງເອີຍ. ເມືອແລ້ວ. ໜຶ້ງເຂົ້າທີ່ ຮະ? ໜຶ້ງເຂົ້າ ໜຶ້ງເຂົ້າ. ວ້າຍເນາະ ໄດ້ລູກໄດ້ເມຍ ໜຶ້ງເຂົ້າໜຶ້ງນ້ຳເວີຍ ດຽວນີ້. ຄືດີແທ້ວ່າຈະປາກຫຼັງເດ້ນ້ອງເອີຍ ຢ່າປາກຫຼັງວ່າແຖວນີ້ເພິ່ນໄດ້ຍິນເດ້ຈັກໜ້ອຍນີ້. ບໍ່ ແມ່ເພິ່ນວ່າຄາບອັນນີ້ເດ້. ໂອ້ ເພິ່ນວ່າເປັນແມວຢູ່ນານີ້ກັນ. ຄົດຜັກຄົດຫຍັງແຫຼະ ຜັກ. ໂອ້ ປູກຜັກປູກໝີ່ນຳແດ່ເນາະ. ໂດຍ ດີແລ້ວເດ້ ເປັນຍາມວຽກແດ່. ຈະເຝົ້າຕະກ້າ ແມ່ກໍເຝົ້າຕະກ້າ ຕະກ້າ ຕະກ້າ. ໂອ້ ພາກັນຫວ່ານກ້າແລ້ວເນາະ. ຫວ່ານແລ້ວ. ກ້າໄປເລີຍ ຄືວ່າເປັນຍາມວຽກຍາມງານພີ່ນ້ອງເອີຍເນາະ. ບໍ່ຕິ ບໍ່ຕິ. ຮະ? ຫວ່ານກະແດດແທ້ ຫວ່ານກະແດດ. ຈັ່ງວ່າ ບໍ່ຈິດບໍ່ທົ່ງຈັກຊິເປັນແນວໃດແລ້ວບໍ່ຢູ່ ເບິດກະບໍ່ມີເຂົ້າກິນແລ້ວບາດນີ້ ຫວ່ານເບິດແລ້ວ. ໄດ້ເລື່ອງ ໄດ້ເລື່ອງ ຕີຂຶ້ນໄປເລີຍບາດນີ້ເນາະ. ຕໍ່ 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 ຕໍ່ເອົາໄດ້ ຕັດຕໍ່ໃສ່ເບິດເລີຍ ຕັດຕໍ່ ຕໍ່ໃສ່ນຳ ເອົາໃຫ້ມັນເບິດເລີຍເນາະ. ເອົາເກັບໃສ່ຕົວນີ້ ເກັບໃສ່ເນາະ. ມັນຈັ່ງບໍ່ຕັດບໍ່? ເອົາແມັດແທກແມ່ ເຫັນບໍ່ ຢາກເຫັນ ພໍດີບໍ່ຈັກ ພໍດີບໍ່? ພໍດີບໍ່ ພໍດີບໍ່ ລອງເບິ່ງ. ໂອ້ ຕໍ່ເສັ້ນນີ້ແຫຼະ ຕໍ່ເສັ້ນນີ້ແຫຼະ ຕໍ່ເສັ້ນເອົາເນາະ. ແລ້ວກໍຍັງຊິປິດສົ້ນຄືກັນຢູ່ເນາະ. ອໍ ຄັນບໍ່ປິດສົ້ນມັນບໍ່ງາມມັນ ບໍ່ປິດອະໄລ. ໂອ້ຍ ປິດບໍ່ໄດ້ ຍັງຄື ໄລ່ເລີຍ ໄລ່ເລີຍ ໄລ່ປິດແລ້ວບໍ່? ເລາະເບິ່ງແລ້ວບໍ່? ຍັງແລ້ວ. ໄປໆໆ ເລາະກ່ອນໄປ ມີຄົນພາເລາະນະ ບໍ່ກ້າເລາະ ພີ່ນ້ອງເອີຍ ເມື່ອກີ້ນີ້ ປິດເບິດເລີຍ. ໂດຍ ໂດຍ ພີ່ນ້ອງເອີຍເນາະ ໃສລະບາດທີ່ນີ້. ໂອ້ ໂອ້ ໃສ່ຫຼ່ຽມຮຽບຮ້ອຍເນາະ. ໂອເຄຢູ່ຫວາ ງາມຢູ່ບາດນີ້ເນາະ. ເອົາແລ້ວ ມັນກໍເບິດເທົ່ານີ້ແຫຼະພີ່ນ້ອງເອີຍ. ໄມ້ມັນ ໄມ້ເສົາມັນບໍ່ແມ່ນໄມ້ເສົາຫຼ່ຽມເດ້ນີ້. ໂດຍ ເຮົາຍັງສາມາດເຮັດໃຫ້ມັນພຽງໄດ້ນີ້ເນາະ. ຫຼ່ຽມໄດ້ເນາະ. ເປັນຫຼ່ຽມໄດ້. ຄິດຢູ່ໄດ໋ພີ່ນ້ອງເອີຍເນາະ ເຮັດແນວໃດເດວະ ເອົາໄປເອົາມາເຮັດແບບນີ້ເນາະ. ບໍ່ພົ້ນສີມືຊ່າງ ບໍ່ພົ້ນສີມືຊ່າງ. ໂອ້ ໄປໆ ເລາະເບິ່ງກ່ອນ ເລາະເບິ່ງກ່ອນ ຖືວ່າໄດ້ເລື່ອງຢູ່ໄດ໋ນີ້ພີ່ນ້ອງເອີຍເນາະ. ບໍ່ທຳມະດາ ບໍ່ທຳມະດາ. ອໍ ຫຼ່ຽມເລີຍ ຈັດໄວ້ເລີຍແມ່ນບໍ່? ຈັດເບິດແລ້ວພີ່ນ້ອງເອີຍເນາະ. ອໍ ໂຕ ນີ້ພີ່ນ້ອງເອີຍເນາະ ສວຍງາມ ສວຍງາມ. ໂອ້ ບັດທີນີ້ກໍມີແຕ່ທໍ່ເພິ່ນເຮັດຫັ້ນນີ້ເນາະ. ໂດຍ ຫັ້ນກະຈັກດຽວນັ້ນແຫຼະ. ແລ້ວຫັ້ນກໍຈົບຈາກການຈາກງານພີ່ນ້ອງເນາະ. ພຸ້ນແຫຼະ ດຽວໃຫ້ຊ່າງເພິ່ນ ອັນນ່າ ເຮັດຕົວນັ້ນສຳເລັດແລ້ວກໍໃຫ້ທາງທີມງານເພິ່ນຂຸດຂຸມນ້ອງເອີຍ ຂຸດເສົານີ້ ນີ້ເສົາລະຂົ້ວ ເຫັນບໍ່ອ້າຍ? ອັນນີ້ ອໍ ຄືເສົາລະຂົ້ວ ແມ່ນໆ ອັນນີ້ຄືທາງ ຮະ? ຂາດໄດ້ດິນເພິ່ນ ມັນກໍຊິເຊິ່ງໆກັນນີ້ແຫຼະ. ແມ່ນໆ ມັນມີອັນນ່າ ຂຸມລະຂົ້ວເກົ່າຢູ່ນະ ເຫັນບໍ່? ມັນກໍຊິປະມານນັ້ນ ແຕ່ວ່າຍັງບໍ່ຟ້າວຂຸດດອກວ່າຊັ້ນ ມາຖ້າໝູ່ຖ້າຄູ່ເພິ່ນ ອັນນ່າ ເຮັດສຳເລັດ. ຢ້ານວ່າເວລາເພິ່ນມາຖອກປູນ ຖອກດິນ ຖອກແຮ່ ຖອກຊາຍຊີ້ແຫຼະ ຂົນໄມ້ຂົນຕອກ. ແມ່ນໆໆ ບໍ່ລົມລົດລົມລາງ ແມ່ນ ລົມຍ່ອງໄປຍາກເນາະ ພໍດີໄປຍາກ ພໍດີໄປຍາກ ມັນຍາມຝົນແຮງເຕັກເດ້ນີ້ ນັ້ນແຫຼະຈັ່ງວ່າ ໂອ້ຍ ນີ້ໆ ຄືຊິເຕີບຢູ່ເດ້ແຖວນີ້ ບວມເບິດແຖວນີ້ ລົດໃຫຍ່ເຂົ້າມາບໍ່ໄດ້ ເອີຍ ຢາກເຕີບໜຶ່ງຢູ່. ເອົາໆໆ ພີ່ນ້ອງ ໄປເຂົ້າຮົ່ມເຂົ້າເງົາ ເຮົາເອງກໍໄດ້ ພົບເມຍມາດ້ວຍພີ່ນ້ອງເນາະ ວັນນີ້ ພໍໄປອ່ານຫົວຂໍ້ທັງນ້ອງຊະລາແລ້ວ ເຫັນວ່າ ໂອ້ ເມຍນ້ອງຊະລາໄປນຳວ່າຊັ້ນ ພໍດີເລີຍວ່າຊັ້ນນະ ກໍເລີຍວ່າຢາກມາດິນນຳນ້ອງລັນເນາະ ເພິ່ນເມືອບ້ານ ເມືອບ້ານບໍ່? ໂດຍ ເຄື່ອງເສື້ອຜ້າ ກໍເມືອເພິ່ນນອນພຸ້ນບໍ່? ນອນພຸ້ນຈັກຄືນ? ສອງຄືນ ເບິ່ງໄປເນາະ ເບິ່ງໄປ ອີງຕາມ ອີງຕາມ ນັ້ນແຫຼະພີ່ນ້ອງເອີຍ ຄືວ່າໄປຮັບໄປສົ່ງ ຄືວ່າແນ່ຫັ້ນແຫຼະ ນ້ອງເພິ່ນກໍຖືວ່າໄປສົ່ງເມຍແລ້ວກໍມາພີ້ເລີຍ. ໄປສົ່ງແຕ່ວານນີ້ພຸ້ນ ໄປສົ່ງແຕ່ວານນີ້ບໍ່ເດ? ໂດຍ ໂອ້ ຄືໄປຫາ ມາແຕ່ເຊົ້ານີ້ພຸ້ນລະນີ້ ມາແຕ່ 6 ໂມງ ມາແຕ່ເຊົ້າເຕີບແລ້ວມື້ນີ້. ໄປຫາເຫັດປວກໝານເນາະ ໝານຢູ່ບໍ່? ບໍ່ ມີແຕ່ຕາເປົ່າ. ໃຄແນ່ແຕ່ໄດ້ໝານເງິນເລີຍພີ່ນ້ອງເອີຍເນາະ. ເກັບເງິນ ເກັບເງິນ ບໍ່ ມັນເປັນຂອງ ບໍ່ໄດ້ເບິ່ງຮອດເລກ ອັນນ່າເນາະ ເພິ່ນໃຫ້ເລກແລ້ວອັນນັ້ນນະ ຢູ່ປ່າເນາະ ຢູ່ປ່າເພິ່ນ. ເອົາ ແຕ່ວ່າພຸ້ນແຫຼະ ຄັນວ່ານ້ອງໆເພິ່ນທວງທັນເດີພີ່ນ້ອງເດີ ກໍຊິໃຫ້ທາງທີມງານເພິ່ນນັ້ນແຫຼະ ຂຸດຂຸມນີ້ແຫຼະ ຮອບເບິດເລີຍຫັ້ນແຫຼະນ້ອງເອີຍ ເບິດ 19 ຕົ້ນເລີຍຫັ້ນແຫຼະ. ແຕ່ວ່າມື້ນີ້ຊ່າງເພິ່ນຈັດການເນາະ ຈັດການມຸງມື້ນີ້ກໍຄືຊິບໍ່ເຫິງດອກພີ່ນ້ອງ ຈາກທີ່ບໍ່ຈິດເບິ່ງນີ້ ຊ່າງເພິ່ນກໍເຮັດໄວພໍສົມຄວນເດ້ພີ່ນ້ອງເນາະ ເພິ່ນກໍເລັ່ງ ເພິ່ນກໍໄດ້ ບໍ່ແມ່ນວ່າຈິດເລັ່ງໄດ໋ວ່າຊັ້ນ ຊື້ເສົາມາບໍ່ແມ່ນວ່າຈິດເລັ່ງເດີວ່າຊັ້ນຫັ້ນນະ ເຮັດຕາມສະບາຍເລີຍວ່າຊັ້ນນະ ບອກໝູ່ບອກຄູ່ຢູ່ ຢ້ານວ່າ ຕາມເນາະ ແມ່ນໆໆ ກໍເຮັດໄປ ເຮັດເຮືອນຄົວເດ້ ມັນເປັນເສົາແດນຕິດແດນ ມັນກໍເລີຍເປັນແນວນີ້ເນາະ. ໄປໆໆ ເຮົາໄປເບິ່ງຊ່າງເຮົາໄປເນາະ ຈັກຍາມໃດແລ້ວຈັ່ງຊິໄດ້ພໍ້ຊ່າງບາດນີ້ເນາະ. ຄັນວ່າວຽກການງານ ຄັນວ່າວຽກການງານເພິ່ນແລ້ວນີ້ເນາະ ນ້ອງບອຍ ສະບາຍດີ ສະບາຍດີເນາະ ລຽບຮ້ອຍບັດນີ້ເນາະ. ແມ່ນ ຫາເສື່ອຫາສາດແລ້ວເຂົ້າໄປປູບັດນີ້ເນາະ. ຕາແບນເພິ່ນໄດ້ຊື້ມາ ຖ້າບໍ່ແອນບໍ່ ແມ່ນເອີຍ ຊື້ມາໃຫ້ນ້ອງບອຍແດ່ເດີ. ຮະ ຕຽງນອນ ຕຽງນອນ ຊື້ມາໃຫ້ຂ້ອຍພ້ອມ. ຮະ ໂອ້ ບໍ່ເປັນຫຍັງດອກ ຂ້ອຍບໍ່ໄດ້ຊັກເນາະ. ມີຄົນຊັກຢູ່ ເຄື່ອງຊັກຜ້າຢູ່ນີ້ພີ່ນ້ອງເອີຍເນາະ. ບໍ່ໄດ້ຄືເພິ່ນເດ້ ເພິ່ນຊັກເອງເດ້ດິ. ຊັກເອງບໍ່? ບໍ່ ໃຄແນ່ ເຫັນບໍ່ ເຫັນບໍ່ ເຫັນບໍ່? ເຈົ້າເດ້ຊະ ໃຫ້ເມຍຊັກເຖາະ. ໂອ້ຍ ໃຫ້ເມຍຊັກ ຢ່າບອກໄດ້ຊັກເອງນະ. ບໍ່ຊັກເອງດອກ. ເວົ້າໃຫຍ່ແລ້ວເນາະ. ເອົາເນາະ ເວົ້າໃຫຍ່ແຕ່ນີ້ແຫຼະພີ່ນ້ອງ ມື້ເຮືອນກະເມຍເວົ້າເບິດເນາະ. ມື້ເຮືອນໂອ້ຍ ຢ່າໄດ້ ເວົ້າຜົມອັນນີ້ແລ້ວພີ່ນ້ອງເອີຍ. ບໍ່ລົງເລີຍ ຫັກເລີຍ. ຍັງດີບໍ່ແອນເດ້ເນາະ ຢ່າຄຸມຊ່າງຫຼາຍເນາະ ງາມຢູ່ແລ້ວເນາະ. ງາມ ງາມຢູ່ແລ້ວ ງາມຢູ່ແລ້ວ. ໂອເຄແລ້ວພີ່ນ້ອງເອີຍເນາະ ມັນກະເບິດເທົ່ານີ້ແຫຼະ. ມັນເຮືອນດິນກໍອີກແບບໜຶ່ງ ເຮືອນກໍ່ກໍອີກແບບໜຶ່ງເນາະ. ເອົາຜ້າມາເລີຍ ນີ້ໆ ຜ້ານ້ອງນະ. ເອົາຜ້າກ່ອນ. ພໍ ພໍ ພໍ. ເບິ່ງໄປພີ່ນ້ອງເນາະ ເບິ່ງໄປ ເບິ່ງໄປ ກະຊິປະມານນີ້ແຫຼະ. ໄມ້ເຊລາ ໂອ້ຍ ໄມ້ເຊລາງາມໆ ຜູ້ທາງຊ່າງເຮົາກໍໄດ້. ແດງອ່ອງຕ້ອງ ແດງອ່ອງຕ້ອງ ທ່ານນັ້ນກໍໄດ້. ອັນນັ້ນກໍ ໂອ້ຍເນາະ ຜູ້ຫຼັກຜູ້ໃຫຍ່ເພິ່ນກໍເຕັມທີ່ຄືກັນພີ່ນ້ອງເອີຍເນາະ. ໄວ້ຈິດນະໄຄແດ່ພີ່ນ້ອງເອີຍ ບັດນີ້ກໍໄດ້ ວຽກການງານ ພໍ່ແມ່ເພິ່ນມອບໝາຍໃຫ້ ຖືວ່າພຽງພໍເບິດເດີແມ່ເດີ ພຽງພໍ ພຽງພໍແລ້ວກໍ ເດືອ ເມືອແລ້ວ. ໂອເຄ ເດີນທາງປອດໄພ ມື້ໜ້າພໍ້ກັນໃໝ່. ໂອເຄ ໂດຍ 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 ສະບາຍດີ ສະບາຍດີເນາະ. ອັນນີ້ເພິ່ນເມືອເຮັດວຽກເດ້ພີ່ນ້ອງເນາະ. ຄັນວ່າເມຍເພິ່ນຢູ່ບ້ານ ບໍ່ຈິດຊິເວົ້າວ່າຄິດຮອດເມຍບໍ່ເນາະ. ເມືອໄວແທ້ຫັ້ນນະ. ໃຫ້ເພິ່ນເມືອເຮັດວຽກຊັ້ນ. ເບິ່ງໄປ. ບໍ່ຈື່ແລ້ວແຕ່ ຕິດຕາມຮັບຊົມໄປ. ໄປກາງ ໄປກາງ. ຕິດຕາມຮັບຊົມໄປ. ໂອ້ ຕ້ອງຢູ່ຕົງກາງ. ບໍ່ອັດທວນທາງນັ້ນເນາະ. ອັດທວນ ອັດທວນ. ເຮັດໄປ ເຮັດໄປ. ອັນໃດງາມແມ່ນຈັດການໄປເລີຍຊ່າງເອີຍ. ໄວ້ໃຈເຊື່ອ ເຊື່ອໃຈຊ່າງ. ຍັບ ຍັບຂຶ້ນອີກກໍໄດ້. ເຊື່ອໃຈຊ່າງພີ່ນ້ອງເອີຍເນາະ. ຕິດຕາມຮັບຊົມເບິ່ງພີ່ນ້ອງເອີຍເນາະ. ເບິ່ງໄປເລື້ອຍໆ. ກຳລັງເກັບ ກຳລັງເກັບລາຍລະອຽດເດ້ພີ່ນ້ອງເອີຍເນາະ. ເກັບລາຍລະອຽດ ຕົວໃດພໍໄດ້ໃສ່ເລີຍ ຕົວໃດເຖິງໄດ້ໃສ່ເລີຍເນາະ. ນ້ອງເສືອທອງຂຶ້ນປ່ຽນແຫຼະພີ່ນ້ອງເອີຍເນາະ. ໄປ ຜູ້ເມືອກໍເມືອເນາະ. ໂອ້ ຊ່າງເຮົາເນາະ ເກີດຈາດຄັກກະດີພີ່ນ້ອງເອີຍເນາະ. ເກັ່ງໆໆໆ. ໂອ້ຍ ພຸ້ນແຫຼະ ດຽວຄ່ຳໆຈັກໜ້ອຍພຸ້ນແຫຼະພີ່ນ້ອງເອີຍ ຈັ່ງຊິໄດ້ເມືອ ບໍ່ຈິດກໍໄດ້. ມື້ນີ້ກໍມາອັບເດດອີກກ່ອນ. ຖືວ່າສວຍງາມຢູ່ພີ່ນ້ອງເອີຍເນາະ. ຈົບຈາກນີ້ທາງບ່າວແອນມີແຜນການຫຍັງຕໍ່ ບ່າວແອນ? ທາງຂ້ອຍບໍ່? ເວົ້າເລື່ອງອັນນີ້ ເວົ້າເລື່ອງຮັບໜ້າທີ່ເປັນສະພານບຸນເດີເນາະ. ຫຼັງຈາກທີ່ຈົບຈາກ ແມ່ນໆ ຖືວ່າທາງແມ່ເພິ່ນວາງແຜນໄວ້ຢູ່ວ່າ ໂອ້ ຊິຂຸດກະໂຫຼນະ. ອັນນີ້ບໍ່? ແມ່ນ. ໂອ້ ແຕ່ກໍບໍ່ຮູ້ວ່າຍາມໃດຫັ້ນນະ ແຕ່ວາງແຜນໄວ້. ອັນນີ້ຄື ໂອ້ ອັນນີ້ກໍ FC ເພິ່ນຄອມເມັນມາຢູ່ໃດ໋ ກໍວ່າຢາກໃຫ້ມີຢູ່ວ່າຊັ້ນ. ຖ້າວ່າເນາະ ຜູ້ຫຼັກຜູ້ໃຫຍ່ ທ່ານໃດມີກ່ອນກໍສາມາດປູໄດ້ຫັ້ນນະ ແຕ່ວ່າພວກເຮົາຍັງບໍ່ທັນມີ ຍັງບໍ່ມີເນາະ. ແຕ່ວາງແຜນໄວ້ວ່າ ບາງທີອາດຈະປູໃຫ້ນ້ອງເພິ່ນນະ. ຄືຢາກໃຫ້ນ້ອງເພິ່ນເນາະ. ແມ່ນໆໆ ຢາກໃຫ້ນ້ອງເພິ່ນມີອັນກະໂຫຼ. ມັນກໍຊິບໍ່ຫຼາຍແກັດລະວະເນາະ ປະມານ 10 ປະມານ 15 ແກັດນີ້ແຫຼະ ເນາະ. ປະມານນີ້ແຫຼະ ປະມານນີ້. ເອົາຂຶ້ນເລີຍ ເພາະວ່າດິນຊາຍເຮົາມັນກໍເຫຼືອຢູ່. ນີ້ ເຫຼືອເບິດເລີຍນີ້. ກໍມັນນັ້ນກໍເອົາເລີຍ ທາງບໍ່ຈິດກໍໄດ້ເດີ ບໍ່ຕ້ອງຊື້ສັ່ງມາອີກຫັ້ນນະ ເພາະວ່າແນວໃດກໍໃຫ້ນ້ອງເພິ່ນຢູ່ແລ້ວ. ແມ່ນແຫຼະ ແມ່ນແຫຼະ ຄອຍເບິ່ງໄປບໍ່ຈິດ. ເພາະວ່າຫຼັງຈາກບໍ່ຈິດອັນນ່າເຮັດລະຄົວແລ້ວກໍ ຄັນມັນເຫຼືອກໍຄືໃສ່ເລີຍ. ຫຼືວ່ານ້ອງເພິ່ນຊິເອົາເທອັນກັນເປື້ອນໃຫ້ນີ້ກໍ ນີ້ກໍໄດ້ ແລ້ວແຕ່ເນາະ. ໄດ້ ໄດ້ ໄດ້. ບັດນີ້ມັນເບິດວຽກເຮົາແລ້ວເດ້ພີ່ນ້ອງເອີຍເນາະ. ດຽວໃຫ້ວຽກເຮົາມັນສຳເລັດແລ້ວກໍເອົາ ລຸຍຕາມເລີຍບັດນີ້ຫັ້ນນະ. ລຸຍເຕັມທີ່ເນາະ. ລຸຍເຕັມທີ່ບັດນີ້ ເຮົາກໍຊິບໍ່ໄດ້ຄິດຫຍັງຫຼາຍວ່າ ເອີ ອັນນີ້ບໍ່ພໍເດີແມ່ເອີຍເນາະ ອັນນີ້ບໍ່ພໍເດີເອີຍເດີ ແບບນີ້ກໍມັນບໍ່ນັ້ນ ດຽວເບິ່ງໄປ ເບິ່ງໄປ. ແຕ່ແລະ ອັນນີ້ຄືທາງບ່າວແອນວ່າ ແຜນການເນາະ ຖ້າຫາກວ່າ ວາງແຜນໄວ້ ຖ້າຫາກວ່າມີເງິນມີຄຳເນາະ. ແມ່ນໆ ແຕ່ກະຄືຕອນນີ້ອາດຈະຊື້ຜ້າຢາງມາໃສ່ກ່ອນ ຜ້ານ້ຳມັນຫັ້ນນະ. ອັນນັ້ນບໍ່? ປູຫັ້ນນະ. ເອົາອັນນັ້ນບໍ່? ເອີ ຜ້ານ້ຳມັນມາປູກ່ອນ. ເລີ່ມຖາມເຮົາມີເງິນມີຄຳ. ອັນນີ້ຄືທາງໃດກໍໄດ້ເນາະ ອັນນີ້ເນາະ. ສຸດຍອດພີ່ນ້ອງ ຮຽບຮ້ອຍເນາະ. ເອົາ ຖືວ່າສຳລັບເນາະ ໃນເລື່ອງຂອງການປູຕາກະໂຫຼນີ້ກໍອີງຕາມເນາະ ອີງຕາມທາງ ອັນນ່າ ຜູ້ຫຼັກຜູ້ໃຫຍ່ ທາງໃດກໍສຸດແລ້ວແຕ່ພີ່ນ້ອງເອີຍ ຄັນວ່າຢາກຊົດຊ່ວຍເຫຼືອນ້ອງແຕເພິ່ນໃນເລື່ອງຕາກະໂຫຼ ແລ້ວກໍຊ່າງແກ້ວກໍວ່າອີກປະມານ 10 ແມ່ນບໍ່ຊ່າງແກ້ວ 15 ແກັດບໍ່ ຫຼືວ່າຈັ່ງໃດ ເບິດນີ້ບໍ່ ຊ່າງບໍ່ແອນ ຫຼືວ່າເບິດເຮືອນຄົວບໍ່ ສະເພາະຫ້ອງຊື່ ສະເພາະຫ້ອງນອນ ຫ້ອງນອນ. ອໍ ສະເພາະຫ້ອງນອນນີ້ 10 15 ບໍ່ຊ່າງແກ້ວ? 16 16 17 ພຸ້ນ ພຸ້ນເນາະ ປະມານນັ້ນເນາະ. ປະມານ 16 17 ຊະ ເຈັດເນາະ. ຖ້າເບິດເດ້ຊະຊ່າງແກ້ວ? 28 28 ເນາະ ປະມານ 28 ເບິດເຮືອນຄົວເນາະ. ຖ້າຫາກວ່າ ອັນນ່າ ສະເພາະຫ້ອງລະ 16 17 ເດີພີ່ນ້ອງເດີ. ອັນນີ້ກໍບອກໄວ້ນະ ກໍອີງຕາມຜູ້ຫຼັກຜູ້ໃຫຍ່ເພິ່ນເນາະ. ໂທ້ ໃກ້ຊິແລ້ວ ໃກ້ຊິແລ້ວແລ້ວພີ່ນ້ອງເດີ.